ຂ້າພະເຈົ້າຊື່ ໃນໜັງສື ໃນເອກະສານດຽວນີ້ນີ້ ຊື່ ໄຂ ພູທິນັນ, ແຕ່ກ່ອນຢູ່ເມືອງລາວເຮົາເຄີຍໃສ່ຊື່ ລັດສະວົງ ໄຂ ລັດສະວົງ ລະ ແຕ່ຢູ່ເມືອງລາວເຮົາກະຢູ່ແຂວງວຽງຈັນ. ຕັ້ງແຕ່ຍັງນ້ອຍກະອາຍຸປະມານ 13 ປີນະ ໄດ້ບວດເປັນຈົວ ແລ້ວກະຮຽນໜັງສື ບວດເປັນຈົວຢູ່ວັດບ້ານຫ້ອມ ແລ້ວກະຕໍ່ມາກະຮຽນໜັງສືຈົບນັກທຳເອກ ແລ້ວກະໄດ້ໄປຕໍ່ຢູ່ວຽງຈັນ ຮຽນຢູ່ວຽງຈັນຈົນຮອດ ອັນນີ້ເທົ່າທີ່ຊິຈື່ໄດ້ແມ່ນປະມານ 1966 ມາຮອດ 1970 ໄດ້ຮຽນໜັງສືຢູ່ວຽງຈັນຈົນຈົບ ໄດ້ເປັນມະຫາ ແລ້ວກະທຽບເທົ່າກັບວ່າປະໂຫຍກ 9 ໂດຍ ແຕ່ຕອນເປັນບວດຫັ້ນນະ. ແລ້ວກະຫຼັງຈາກນັ້ນກະໄດ້ໄປຮຽນໜັງສືຕໍ່ຢູ່ປະເທດອິນເດຍ ໄປຕັ້ງແຕ່ປີ 1970 ຫາ 1974 ຮຽນ 2 ປີທຳອິດ ຮຽນຕໍ່ຫັ້ນຈົບປະລິນຍາຕີ ຝ່າຍສາສະໜາ Buddhist Studies ນະ ຮຽນກ່ຽວກັບສາສະໜາ ແລ້ວກະຕໍ່ມາກະໄດ້ໄປຮຽນຕໍ່ປະລິນຍາໂທ ຂໍໂທດ ເວົ້າຄືນຫຼັງໜ້ອຍໜຶ່ງ ປະລິນຍາຕີຮຽນຢູ່ມະຫາວິທະຍາໄລນາລັນທາ ແລ້ວກະປະລິນຍາໂທຮຽນຢູ່ມະຫາວິທະຍາໄລພາຣານະສີ ແລະ BHU Banaras Hindu University ລະຫຼັງຈາກຈົບປະລິນຍາໂທແລ້ວກະໄດ້ກັບຄືນມາເມືອງລາວ ກັບຄືນມາເມືອງລາວຢູ່ປະມານ 4 ເດືອນ ຫຼື 5 ເດືອນກະສິກ. ຊີວິດສ່ວນຫຼາຍແມ່ນບວດຢູ່ ບວດເປັນຈົວນະ 8 ປີ ເປັນພະຫັ້ນ 5 ປີ. ລະຫຼັງຈາກນັ້ນກະສິກມາ ກະໄດ້ສະໝັກເຮັດການຢູ່ກະຊວງມະຫາດໄທ ລະກະຊວງປະຊາສົງເຄາະ ລະກະຊວງສຶກສາ ເຮົາຍື່ນເຂົ້າສາມກະຊວງ ແຕ່ວ່າທາງລັດຖະບານເພິ່ນຈ້າງໃຫ້ ເພາະວ່າພື້ນຖານເຄີຍຮຽນໜັງສື ເຄີຍເປັນຄູແຕ່ສະໄໝບວດຢູ່ ເຄີຍເປັນນາຍຄູ ເຄີຍສອນໜັງສື ເພິ່ນກໍເລີຍໃຫ້ເຮັດການຢູ່ກະຊວງສຶກສາ ສອນຢູ່ວິທະຍາໄລແບບປະສົມຟ້າງຸ່ມວຽງຈັນ. ໂຮງຮຽນຟ້າງຸ່ມມັນຢູ່ເມືອງລາວເຮົາສະໄໝນັ້ນນະ 1968 69 70 ນີ້ ປະມານນີ້ລະ ລັດຖະບານອາເມລິກາສ້າງ ໄດ້ທຶນຈາກອາເມລິກາ ແລ້ວກະພວກນາຍຄູ ພວກຜູ້ຊ່ຽວຊານກະແມ່ນໄປຈາກອາເມລິກາໄປເປັນຜູ້ກຳກັບຢູ່ຫັ້ນນະ. ແລ້ວກະໄດ້ເຮັດການຢູ່ຫັ້ນປະມານ 2 ປີ. ໃນໄລຍະນັ້ນກະລະຫວ່າງ 1974 75 ປະເທດລາວເຮົາມີການປ່ຽນແປງທັງລະບອບການປົກຄອງ ທາງດ້ານເສດຖະກິດສັງຄົມ ກະປ່ຽນແປງຫຼາຍ ແລ້ວກະຕໍ່ມາກະໄດ້ໜີອອກຈາກບ້ານເຮົາມາຢູ່ສູນອົບພະຍົບ. ເຈົ້າ. ໂອເຄ ກະໂຈ້ອັນກໍເນາະ ຂອບໃຈຫຼາຍ. ກະອັນນີ້ຢາກໃຫ້ເວົ້າເຖິງອັນນັ້ນ ຖານະຄອບຄົວໄດ້ບໍ່? ຕອນຢູ່ວຽງຫັ້ນນະ ແລ້ວໄປຮຽນໜັງສືວ່າໄປອິນເດຍ ໄປຮຽນປະລິນຍາຕີກັບປະລິນຍາໂທຢູ່ຫັ້ນ ອັນນີ້ໄດ້ທຶນຂອງພໍ່ແມ່ບໍ່ ຫຼືວ່າທຶນຂອງອັນນັ້ນ ລັດຖະບານທີ່ສົ່ງໄປຕອນນັ້ນ? ກ່ອນໄປກະແມ່ນສ່ວນໜຶ່ງແມ່ນໄດ້ທຶນລັດຖະບານຊ່ອຍໜ້ອຍໜຶ່ງ ປະມານ 25% ຫຼັງຈາກນັ້ນເຮົາກະແມ່ນທຶນພໍ່ແມ່ໄປ. ເຮົາກະແມ່ນພໍ່ແມ່ຈ່າຍໃຫ້ເບິດ ຄ່າຮ່ຳຄ່າຮຽນ ແຕ່ຕອນນັ້ນມັນຄ່າຮຽນກະບໍ່ແພງ ມາທຽບໃສ່ຄູ່ມື້ນີ້ກະຊິແພງຫຼາຍ. ຄ່າຄອງຊີບກໍຖືກກວ່າເນາະ. ເຈົ້າ. ສະໄໝກ່ອນ. ກ່ຽວກັບອັນນະ ຖານະຄອບຄົວເນາະ. ໂດຍ. ເຮົານະໄດ້ແຕ່ງງານປີ 1975. ຫຼັງຈາກກັບມາປະເທດອິນເດຍແລ້ວ. ແມ່ນລະ ຫຼັງຈາກໄດ້ເຮັດລາເຮັດການ ແລ້ວກໍໄດ້ແຕ່ງງານ ອັນນະ ອັນນີ້ກ່ອນປົດປ່ອຍເນາະ ກ່ອນປົດປ່ອຍ. ແມ່ນລະ ກ່ອນປົດປ່ອຍ. ໂດຍ. ແລ້ວພົບພໍ້ກັນຈັ່ງໃດກັບອັນນັ້ນ ພັນລະຍາທີ່ແຕ່ງງານຕອນນັ້ນ? ຢາກໃຫ້ເລົ່າໃຫ້ຟັງບໍ່? ຕອນເວລານັ້ນລົມກັນ ຫຼືວ່າເວລາຍັງອັນນັ້ນ ເປັນບ່າວສາວຢູ່? ຕອນກ່ອນຊິພໍ້ກັນແມ່ນມີໝູ່ເປັນອາຈານສອນຢູ່ໂຮງຮຽນຟ້າງຸ່ມນຳກັນ ໄດ້ແນະນຳໃຫ້ຮູ້ຈັກ. ມື້ໜຶ່ງກຳລັງສອນໜັງສືຢູ່ ເພິ່ນມາເຄາະຕູ້ວ່າ ເບຣກຕອນໃດ ວ່າຊັ້ນ ຕອນກິນເຂົ້າຢາກພໍ້ກັນເດີ ວ່າຊັ້ນ. ມີຜູ້ສາວຢູ່ບ້ານຫ້ອມ ຢາກແນະນຳໃຫ້ຮູ້ຈັກ ວ່າຊັ້ນ. ແລ້ວມື້ນັ້ນເລີກການແລ້ວກໍແມ່ນວ່າໄປແລ້ວກໍມາພໍ້ກັນຢູ່ບ້ານຫ້ອມ ແລ້ວກໍບໍ່ໄດ້ເວົ້າລົມຫຍັງກັນຫຼາຍແລ້ວ ຕອນນັ້ນກໍໄດ້ ແລ້ວກໍໄດ້ຮູ້ຈັກກັນ ແລ້ວກໍປະມານ 3-4 ເດືອນຕໍ່ມາກໍໄດ້ໄປຂໍໝັ້ນ ໄປຂໍແຕ່ງງານ ກະຢູ່ນຳກັນມາຮອດຄູ່ມື້. ໂດຍ. ກໍໝາຍຄວາມວ່າໝູ່ແນະນຳໃຫ້ຮູ້ຈັກວ່າ. ເຈົ້າ ເຈົ້າ ໝູ່ແນະນຳກັນ ແລ້ວກະຢູ່ມາກະປະມານທ້າຍປີ 75 ກະໄດ້ລູກຄົນໜຶ່ງ ລູກກະເກີດ. ເກີດພໍດີຊະ. ເຈົ້າ. ບໍ່ມີການອອກເດດຫຍັງກັນຕິຕອນສະໄໝກ່ອນ ວ່າຈັ່ງໃດ? ກະບໍ່ຄ່ອຍມີ ບ້ານເຮົາເນາະ ໄປຫຼິ້ນສາວ ໄປລົມສາວ ກະແມ່ນຫາລົມຢູ່ເຮືອນ. ໂດຍ. ຊິອອກໄປນອກບ້ານກະຍາກ. ເຈົ້າ. ແຕ່ກະຮູ້ຄອບຄົວ ຮູ້ຖານະຂອງ ກະຮູ້ຈັກ ບ້ານດຽວກັນ. ເຈົ້າ ຢູ່ບ້ານດຽວກັນ ກະເລີຍງ່າຍແດ່ ພໍ່ແມ່ຮູ້ຈັກກັນ. ດີ ໂອເຄ ແລ້ວຕອນ 1975 ຕອນນັ້ນຫັ້ນ ຕອນປົດປ່ອຍຫັ້ນ ອ້າຍຢູ່ບ່ອນໃດ ຢູ່ໃສ ຕອນອັນນັ້ນ ປ່ຽນແປງການປົກຄອງເນາະ? 1975 ກະຢູ່ບ້ານຫ້ອມ ແຕ່ວ່າທ່ຽວມາເຮັດການຢູ່ວຽງຈັນ ຢູ່ອັນໂຮງຮຽນອັນນະ ຟ້າງຸ່ມໂສກປາຫຼວງ ມາສອນຢູ່ຫັ້ນ. ມື້ເຊົ້າເຮົາກະມາສອນໜັງສື ແລ້ວມື້ແລງເຮົາກະເລີກເມືອ. ແລ້ວຄິດຈັ່ງໃດຕອນເພິ່ນປ່ຽນການປົກຄອງ ອ້າຍກະໄດ້ມີຜົນກະທົບຫຍັງບໍ່ຕອນນັ້ນ ເພາະວ່າຍັງເຮັດວຽກເຮັດການຢູ່? ຄືວ່າບ້ານເຮົາກຳລັງປ່ຽນແປງຫຼາຍ ຄືວ່າມີການສຳມະນາໄປກ່ຽວກັບລະບອບໃໝ່ ນະໂຍບາຍໃໝ່ຂອງລັດຖະບານ ແລ້ວກະບາງສິ່ງບາງຢ່າງກະຄືວ່າປັບຕົວເຂົ້າຍັງຍາກ. ເຮົາກະຍັງບໍ່ເຂົ້າໃຈແນວທາງນະໂຍບາຍລັດຖະບານໃໝ່ຄັກ ກະເລີຍມີຄວາມຮູ້ສຶກວ່າ ຢ້ານວ່າເຫັນຄົນໄປສຳມະນາຫຼາຍ ກະເລີຍວ່າ ບ້າຍ ໃນອະນາຄົດນີ້ ຄັນແມ່ນໄດ້ໄປສຳມະນານີ້ ຄືຊິຍາກແທ້ ກະຄິດວ່າ ລະກະເຫັນຄົນໜີແດ່ ເປັນກະຕ່າຍ ອັນນ່າ ຕື່ນບັກຕານວ່າຊັ້ນ ເຫັນໝູ່ໄປກະເລີຍໜີ ໜີຂ້າມໄປນຳໝູ່.